ວຽກທົ່ວໄປ ວຽກອີ່ຫຍັງ ວຽກທົ່ວໄປເນາະ. ອັນນີ້ເປັນຊາກເສດເຫຼືອຈາກສົງຄາມທີ່ຍັງຫຼົງເຫຼືອໄວ້ໃຫ້. ເຂດນີ້ກໍຖືວ່າເປັນສະໝໍລະພູມທີ່ດຸເດືອດເລີຍແຫຼະ. ບໍ່ມີອາເຈົ້າ ຕະເບີນເດ້ເຈົ້າ ເບົາເນາະ ເບີນ ເກືອ ໝາກເຜັດ ແປ້ງນົວ ແລ້ວກໍແລ້ວເນາະ. ໂອ້ ຈັກປີເຈົ້ານະ? 16 16 ປີ. ໂອ້ ຈະມີຕົ້ນພ້າວສູງໆເລີຍນີ້ເນາະ ອ້ອມຮອບບໍລິເວນດັ່ງກ່າວ. ໂອ້ ອະຮ່ວຍ. ກາບທັກທາຍສະບາຍດີທ່ານຜູ້ຊົມອີກເທື່ອໜຶ່ງທ່ານຜູ້ຊົມ. ບັນຍາກາດຍາມຄ່ອຍຄ່ຳລົງແລງ ຕອນນີ້ບ່າວຕຸກ ແລະ ທີມງານເດີນທາງມາຮອດບ້ານໃໝ່ຜາບັງພີ່ນ້ອງເນາະ ກໍຄືຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ແຖບຊາຍແດນຕິດຊາຍແດນລາວຫວຽດນາມທ່ານຜູ້ຊົມ. ເຊິ່ງໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າບຣູ. ກາຍມາກັບບ່າວຕຸກພາກັນມາແວະຢູ່ຮ້ານນີ້ ແລ້ວກໍຈອດລົດໄວ້ຢູ່ນີ້ ແລ້ວກໍຊິພາກັນຍ່າງເລາະບ້ານ ທ່ຽວຊົມເບິ່ງບັນຍາກາດຍາມຄ່ອຍຄ່ຳລົງແລງເນາະ ວິຖີຊີວິດຂອງຊາວບ້ານຢູ່ໃນຊົນນະບົດ ໃຫ້ພວກທ່ານ ແລະ ທ່ານຜູ້ຊົມໄດ້ຕິດຕາມຮັບຊົມ. ນີ້ ເມື່ອກີ້ນີ້ຂຶ້ນໄປສຳພາດເພິ່ນຢູ່ນີ້ ນີ້ ອັນນີ້ຄື ໂອ້ ອັນນີ້ຄືເປັນເສົາລູກໂບມ ເສົາລະເບີດສະໄໝສົງຄາມຫວຽດນາມພີ່ນ້ອງເນາະ. ແລ້ວກໍໂຕປາຍຊານນີ້ກໍຈະເປັນທໍ່ສົ່ງນ້ຳມັນ ໃນສະໄໝແຕ່ກ່ອນຈະສົ່ງນ້ຳມັນລຳລຽງມາຕາມທໍ່ໂຕນີ້ເນາະ ເປັນທໍ່ ເປັນເຫຼັກ ຄັນຊິວ່າແຫຼະເນາະ ຕາມສາຍພູສາຍຫຍັງຕ່າງໆເນາະ. ອັນນີ້ເປັນຊາກເສດເຫຼືອຈາກສົງຄາມທີ່ຍັງຫຼົງເຫຼືອໄວ້ໃຫ້ລູກຫຼານໄດ້ສຶກສາຮຽນຮູ້ວ່າ ເຂດນີ້ເນາະ ເຂດບ້ານໃໝ່ຜາບັງນີ້ ເຄີຍເປັນສະໝໍລະພູມລົບເນາະ ໃນສະໄໝແຕ່ກ່ອນ ຫຼືວ່າສະໄໝສົງຄາມຫວຽດນາມເນາະ ທີ່ເພິ່ນຍັງສາມາດເອົາມາຣີໄຊເຄິນເນາະ ໃຫ້ເກີດປະໂຫຍດ ໂດຍທີ່ວ່າເອົາມາເປັນເສົາຊານ ເສົາເຮືອນເນາະ ເສົາເຮືອນຄົວ ແລ້ວກະເອົາມາເປັນຄືເປັນຂາງໄດ້ເນາະ ທີ່ວ່າຍັງຫຼົງເຫຼືອຢູ່ໃຫ້ລູກຫຼານໄດ້ສຶກສາ ແລະ ຮຽນຮູ້ພີ່ນ້ອງ. ເອົ້າ ນີ້ ອີກຈຳນວນໜຶ່ງກໍຈະເປັນເລົ້າເນາະ ເປັນເລົ້າເຂົ້າ ຫຼືວ່າຍຸງຂ້າວເນາະ. ນີ້ ຍັງມີເຫັນຢູ່ພີ່ນ້ອງ ນີ້ ເຂົາເຈົ້າຈະບໍ່ຂາຍເນາະ ນີ້ ເພິ່ນຍັງບໍ່ຂາຍ. ເຂດນີ້ກໍຖືວ່າເປັນສະໝໍລະພູມທີ່ດຸເດືອດເລີຍແຫຼະ ສັງເກດຈາກນີ້ແຫຼະ ລູກໂບມ ລູກລະເບີດ ທີ່ເຂົາເຈົ້າເອົາມາເຮັດເລົ້າເຂົ້າ ເອົາມາເຮັດເຮືອນຫຍັງຕ່າງໆເນາະ. ໄປ ບັນຍາກາດຄ່ອຍຄ່ຳລົງແລງ ດຽວພາທ່ານຜູ້ຊົມສຳຜັດບັນຍາກາດຍາມແລງໆເນາະ ທີ່ໝູ່ບ້ານໃນຊົນນະບົດພີ່ນ້ອງ. ເຂດນີ້ກໍຖືວ່າບ່າວຕຸກເຄີຍມາເລາະຍາມໜ້າຝົນ ເຄີຍມາສຳຜັດລະ ຍາມໜ້າແລ້ງ ຍາມໜ້າແລ້ງບໍ່ເຫັນມີໜໍ່ໄມ້ເນາະ ຍາມນີ້ເນາະ. ຍາມຝົນລະມີໜໍ່ໄມ້ເນາະ ແມ່ເຖົ້າເນາະ. ນີ້ ອັນນີ້ຄືໂຮງຮຽນພີ່ນ້ອງ ໂຮງຮຽນບ້ານໃໝ່ເນາະ ໂຮງຮຽນບ້ານໃໝ່. ຈະໄປເຂົ້ານີ້ ໂອ້ ບໍ່ເຄີຍເຫັນໂຮງຮຽນເພິ່ນຈັກເທື່ອ. ເຂົ້າໄປນີ້ຕິດກັບນີ້ແຫຼະ ຕິດກັບຜານີ້ແຫຼະເນາະ ບ້ານໃໝ່. ອັນນີ້ນ້ຳລິນເນາະ ແມ່ເຖົ້າເນາະ ນີ້ເນາະ. ໄປເຢັດເດີ ໄປເຢັດເດີໜູ. ໂດຍ ໄປເຢັດງວຍເພິ່ນວ່າ. ນີ້ ໂອ້ ມັນຄ່ອຍອອກມາເນາະ ມາຫາເນາະ. ຜູ້ຍິງບໍ່ຜູ້ຊາຍນີ້? ຜູ້ຍິງ. ອ້າວ ຜູ້ຍິງຄືຕັດຜົມຄືຜູ້ຊາຍເດີເວີຍ ບໍ່ຈື່ເອີຍນີ້. ນ້ຳນີ້ມາແຕ່ພູບໍ່ນາງ? ແມ່ນບໍ່ນ້ຳນີ້ ເດີນີ້? ໂອ້ ເດີກໍ ນີ້ພີ່ນ້ອງເນາະ ບໍ່ແມ່ນເດີຕູມນີ້ເນາະ. ນີ້ ຄັກອີ່ຫຼີພີ່ນ້ອງເນາະ ວິຖີຊີວິດຍາມແລງ ພາກັນມາຕັກນ້ຳໃສ່ກະຕຸກນີ້ ແລ້ວກໍຫິ້ວເມືອເດ້. ນາງນ້ອຍກໍມາຕັກນ້ຳແລ້ວເນາະນີ້ເນາະ. ໂອ້ ຂ້ອຍລະບໍ່ຈື່ເດ້ນີ້ ໄດ້ບຸ້ງໜ້າເຈົ້າ ເຈົ້າຕັດຜົມແນວນີ້. ຕັດຜົມຄືຊົງຜູ້ຊາຍເນາະ. ສ່ຳນີ້ເຮັດວຽກໄປຊ່ວຍພໍ່ຊ່ວຍແມ່ແລ້ວໄດ໋ພີ່ນ້ອງ ເຮັດວຽກເປັນແລ້ວສ່ຳນີ້. ນີ້ ນ້ຳກໍໄຫຼລົງນີ້ເນາະ ແລ້ວກໍເຮັດເປັນສວນຜັກກໍໄດ້. ນີ້ ອັນນີ້ກຳລັງໄປເຢັດເດີ. ໂອ້ ໄປເຢັດເດີບໍ່? ເຢັດເດີເນາະ. ເຮັດງານນະ. ນີ້ ຕິດກັບວິວຜາພີ່ນ້ອງ. ຕາມການສອບຖາມເຂົາເຈົ້າວ່າຢູ່ເທິງນີ້ນີ້ ແຕ່ກ່ອນນີ້ເຂົາເຈົ້າຈະມີຖັງນ້ຳມັນໃຫຍ່ໆເດ້ ນຳຜານີ້ເນາະ ໂດຍທີ່ວ່າເອົາມາລຳລຽງມາໃສ່ທໍ່ນັ້ນແຫຼະ. ຕັກນ້ຳມາກິນບໍ່? ເດັກນ້ອຍໆ ສ່ຳນີ້ໃນຊົນນະບົດ ຕັກນ້ຳເປັນແລ້ວ. ເອົ້າ ຂັດບໍ່ນັ້ນ? ໂອ້ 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 ເພິ່ນຂັດເນາະ ຂັດໃຫ້ມັນສະອາດເນາະ. ກະຊິດົນໃຊ້ເວລາໜ້ອຍໜຶ່ງເນາະ ເພາະວ່າມັນຫຼາຍຄົນ ນ້ຳພັດຄ່ອຍຢອດໆ ຢອດໆ ຢອດໆ ມາ. ນ້ຳບໍ່ແຫ້ງເນາະ. ນ້ຳບໍ່ຄ່ອຍແຫ້ງ ເພາະວ່າໜ້າແລ້ງເດ້ໂຕນີ້ ຖ້າໜ້າຝົນນີ້ກະຊິແຫ້ງແດ່. ນ້ຳທາງລິນບໍ່? ແມ່ນບໍ່? ນ້ຳລິນບໍ່? ນ້ຳມາແຕ່ພູເນາະ. ໂອ້ຍ ນ້ຳມາແຕ່ພູ. ເອີ ນ້ຳມາແຕ່ພູ. ເຂົາເຈົ້າຕໍ່ທໍ່ມາພີ່ນ້ອງ. ເອົາມາກິນບໍ່ລະ? ເຈົ້າບໍ່ມີຫຼານບໍ່? ບໍ່ມີອາເຈົ້າ? ຕະເບີນເດ້ເຈົ້າ. ເບີນ ເບີນ ຄືບໍ່ເຫັນໃຫ້ເຂົາມາຊະ ໄປເຢັດເດີນີ້. ເຢັດເດີນະ ຕຸເຢັດອັນຄື. ໂອ້ ຫຼານເພິ່ນບໍ່ ຫຼານເພິ່ນບໍ່ເອົາ ບໍ່ຕັກນ້ຳໄປໃຫ້ ເພິ່ນເລີຍໄດ້ມາຫາບເອງ ເພິ່ນວ່າ. ເຈົ້າຢູ່ຕະກວນ. ເຈົ້າ ເຈົ້າຕະກວນ. ເອີ ຕະກວນລະ. ໂດຍ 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 ໂດຍ. ເຈົ້າຮອດໂມງ. ອ້າວ ນີ້ແຫຼະຄືວິຖີຊີວິດຂອງເຂົາເຈົ້າ ຍາມແລງພີ່ນ້ອງ. ສະບາຍດີຜູ້ສາວ. ໂອ້ ຮ້ານຄ້າ. ໂອ້ ຈະຄືໆກັນໝົດເລີຍເນາະ. ອັນນີ້ນ້ອງບໍ່ ເອື້ອຍຜູ້ນີ້? ນ້ອງ. ນ້ອງບໍ່? ເອີ ຜູ້ນັ້ນຄິງບາງຫ້າງນ້ອຍກວ່ານີ້ເນາະ. ເອີ ຂາຍສັງແດ່ນີ້? ອ້າຍຢາກຊື້ນ້ຳ ຢູ່ນີ້ມີບໍ່? ມີເນາະ. ໂອ້ ອັນນີ້ເປັນນ້ຳດື່ມພີ່ນ້ອງ. ໂອ້ ຂາຍເບຍພ້ອມບໍ່ຢູ່ນີ້? ມີເບົາ ມີເບຍພ້ອມເນາະ ເນາະ. ເປັບຊີ ເປັບຊີຢູ່ລຸ່ມບໍ່? ເປັບຊີ ນ້ຳສົ້ມ ນ້ຳຫວານ. ຕູ້ໂຕນັ້ນໄດ້ມີຫຍັງນີ້? ອ້າຍເລືອກມາກ່ອນເດີ. ເອົາໜັງໄປທຸບ. ເອົາໜັງບໍ່? ເອົາເບິ່ງກ່ອນເດີ ອ້າຍສ່ອງເບິ່ງກ່ອນ. ຫຍັງເນາະ? ໂອ້ ເປັບຊີ. ເອີ ບໍ່ແມ່ນ ເອົາໂຕນີ້ຊະ. ອັນນີ້ເທົ່າໃດ? ຂາຍແນວໃດ? 15. 15 ບໍ່? ເອີ ອັນນີ້ເຄື່ອງນີ້ໄປເອົາມາແຕ່ໃສ ແຕ່ລະເທື່ອນີ້? ເຊໂປນ. ເຊໂປນບໍ່? ໄປເອງບໍ່? ເອົາ ໄປເອົາເອງເລີຍ. ເອີ ຊື່ຫຍັງນີ້? ຮະ? ເອື້ອຍນ້ອງນີ້ນະ. ນ້ອງບໍ່? ຜູ້ໃດໄປເຮັດຢູ່ອັນ ສະຫວັນບໍ່? ສະຫວັນ. ເອີ ເອື້ອຍເຈົ້າບໍ່? ເອື້ອຍບໍ່? ໂອ້ ເພິ່ນໄປຮຽນຢູ່ສະຫວັນແລ້ວ. ເຈົ້າເປັນຜູ້ທີສອງ. ເອື້ອຍກາງບໍ່? ຜູ້ກາງບໍ່ເຈົ້າ? ຜູ້ຫຼ້າບໍ່? ກາງ. ເອີ ນ້ອງຫຼ້າ. ໂອ້ ລຽບຮ້ອຍແລ້ວຢູ່ນີ້ ມີໝົດແລ້ວສັນຍານເນາະ. ນ້ອງສາວຫຼ້າແມ່ນມາບໍ່ແຕ່ພະບັງ? ຂ້ອຍລະຄືບໍ່ມີ. ມາ ມາແລ້ວ. ຢູ່ຊິເລີ ຢູ່ເຮືອນ ຢູ່ເທິງ. ເອີ ລາວລົງມາຫຼິ້ນນຳແດ່. ຫຼິ້ນໄດ້ບໍ່? ລາວມີວຽກ. ລາວມີວຽກ. ເຂົ້າບໍ່? ຄ່ອຍໂດຍ. ໂອ້ ແຮງຄັກແລ້ວບາດນັ້ນນະ. ໂອ້ ແຮງຂຶ້ນໄປຫາຢູ່ເທິງເລີຍແຫຼະເນາະ. ນຳໄປເທົ່າເນາະ. ຂາຍຫຼາຍສິ່ງຫຼາຍຢ່າງ ເຈົ້າໄປເອົາເອງເລີຍບໍ່ນີ້? ມັນໝົດແລ້ວ ຂີ່ລົດຈັກໄປເອົາເລີຍບໍ່? ແກ່ໃສ່ລົດຈັກບໍ່ ຫຼືຊື້ລົດໃຫຍ່ມາ? ຮະ? ລົດໄຖ. ເອົາລົດໄຖ. ໂອ້ ເອົາລົດໄຖໄປເອົາເລີຍ. ເຈົ້າຂັບເອງບໍ່? ຢ້ານວ່າເຈົ້າໄປຂັບເອງ. ເອີຍ ບໍ່ໄດ້ມາຢາມບ້ານເລີຍບໍ່? ປີໃໝ່ນີ້ມາບໍ່? ທິດໜ້າກໍມາແລ້ວ. ໂອ້ ປີໃໝ່ມາເນາະ. ອັນນີ້ ເຈີເພິ່ນເອະໆເລີຍ. ຊື່ຫຍັງ? ຊື່ຫຍັງເຈົ້າ? ປັນ. ຊື່ປັນ. ໂອ້ ຜູ້ເອື້ອຍເດ້ຊື່ຫຍັງ? ວັນ. ວັນປັນເນາະ. ວັນປັນ. ຜູ້ນ້ອງຫຼ້າເດ້ ຊື່ແນວໃດກໍ? ດັນບໍ່? ດັນ. ເອີ ວັນ ວັນ ປັນ ດັນ. ອໍ ເອີ ວັນປັນດັນ. ມີແຕ່ສະຫຼະອັນເນາະ. ຜູ້ນ້ອງເມືອງເຂົາ ຄຸຍໂດຍ ສາວບ້ານໃໝ່ ມີແຕ່ຜູ້ງາມເນາະ ຫຼາຍເນາະ ຜູ້ສາວບ້ານເຈົ້າເນາະ. ແມ່ນບໍ່? ແມ່ນ. ຄລິບນີ້ກໍຕາມຫາອາຍຸ 14 15 ອ້າຍ 30 ປາຍນີ້ຈະໄດ້ບໍ່? ມາເຈີຜູ້ສາວຂາຍເຄື່ອງ. ຍັງບໍ່ໄດ້ຈ່າຍເງິນໃຫ້ລາວຊັ້ນ ມາຈ່າຍເງິນໃຫ້ລາວ 15,000 ກີບເນາະ 15,000 ກີບກໍຊິຕົກຢູ່ປະມານລາວໆ ຈັກບາດ? ຈັກບາດເນາະ 5,000 ກໍຕົກຢູ່ 10 ບາດ ປະມານ 30 ບາດພີ່ນ້ອງເນາະ. ອັນນີ້ປະມານ 30 ບາດ. ໂອອິຊິ. ບໍ່ຮອດ 30 ບາດ ກໍປະມານ 25 ນີ້ແຫຼະເນາະ. ຍ່າງມາພີ້. ໂອ້ຍ ເອີ ໂອ້ຍ ໂອ້ຍ ສູນມື. ຫຍອກ ຫຍອກ ຫຍອກ. ໄປລອຍ ແກ້ມນ້ອງ ໄປລອຍ. ໄປຢູ່ແຕ່ເຮືອນບໍ່ສາວປັນ? ບໍ່ໄດ້ໄປເຮັດວຽກຫຍັງບໍ່? ຮ້ານຂາຍເຄື່ອງຂາຍຂອງ. ເອີ ບໍ່ໄດ້ໄປວຽກຫຍັງເນາະ ມີແຕ່ຂາຍເຄື່ອງຢູ່ເຮືອນ ກັບອັນ ບາງມື້ກໍໄປ. ບາງມື້ກໍໄປບໍ່? ໄປເຮັດວຽກອີ່ຫຍັງ? ວຽກທົ່ວໄປ. ວຽກທົ່ວໄປ. ວຽກອີ່ຫຍັງ? ວຽກທົ່ວໄປ. ວຽກທົ່ວໄປ. ໄປໄຮ່ບໍ່? ໂອ້ ໄປໄຮ່ໄປສວນ. ເຈົ້າກໍເຮັດໄຮ່ເຮັດສວນຄືກັນບໍ່? ໄປເສຍຫຍ້າຊີ້ບໍ່? ໂອ້ຍ ຢາກເປັນຕົ້ນຫຍ້າໃຫ້ເຈົ້າເສຍເດ້ເນາະ. ເມື່ອກີ້ນີ້ເຮັດຫຍັງຢູ່ເທິງເຮືອນ? ນອນຫຼິ້ນ? ເຮັດຫຍັງຊະ? ໜຶ້ງເຂົ້າ. ໂອ້ ແລ້ວ ແລ້ວລະໜຶ້ງເຂົ້ານະ. ຂຶ້ນໄປເບິ່ງໄດ້ບໍ່? ເບິ່ງວິຖີທີ່ເຈົ້າໄດ້ບໍ່? ເຈົ້າໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນໄດ້ບໍ່? ແລ້ວລະໜຶ້ງເຂົ້ານະ. ຍັງ ລອງເບິ່ງ. ລອງເບິ່ງບໍ່? ໂອ້ ໄປເບິ່ງນຳກັນໄດ້ບໍ່? ໄດ້ບໍ່? ໄດ້ບໍ່ແມ່ເຖົ້າ? ເອີ ໄປເລີຍວ່າລາວ ຫັ້ນເດ້ ໄປໂລດລະ ບາຍເອີຍລາວເນາະ. ໄປໄດ້ບໍ່? ຖ້າເຈົ້ານີ້ນະປົບອ້າຍມື້ນັ້ນແມ່ນບໍ່? ນ້ອງເຈົ້າບໍ່ ຫຼືວ່າເຈົ້າ? ຮະ? ຮະ? ເອີ ໄປແລ້ວ ໄປແລ້ວ ໄປແລ້ວ. ໄປຖ່າຍລູກ ໄປຖ່າຍຫຼານສາວໄດ້ບໍ່? ໄດ້ເນາະ ເປັນພະສັງ. ເອີ ເທົ່າໃດນີ້ຄ່າດອງລູກສາວນີ້ ຫຼານສາວນີ້ ແພງບໍ່? ມາເຈີດອກໄມ້ງາມບ້ານປ່າ. ສາວຄືບໍ່ລົງມາ? ໜຶ້ງເຂົ້າເພິ່ນວ່າເນາະ ແມ່ນບໍ່? ເອີ ແມ່ເຖົ້າ ເຮັດໄຮ່ເຮັດສວນກໍເປັນບໍ່ນີ້? ຫຼານສາວນີ້ ກາຍຈະເປັນ. ໂອ້ ເນາະ ຜູ້ຈົບຜູ້ງາມເນາະ. ກາຍຈະເປັນເອີຍ ກາຍຈະເປັນເອີຍນີ້ເນາະ. ຍັງຮຽນຢູ່ບໍ່ອີນາງ ຫຼືວ່າອອກແລ້ວ? ຍັງບໍ່? ໂອ້ ຮຽນຫ້ອງໃດ? ມ.4 ມ.4 ເນາະ. ຮຽນຢູ່ນີ້ບໍ່? ເອີ ຄືບໍ່ເຫັນຊັ້ນນະ ມາແຕ່ລະເທື່ອຄືບໍ່ເຫັນ. ຢູ່ໃນໂຮງຮຽນນະບໍ່? ພັກຢູ່ພຸ້ນບໍ່ ຫຼືວ່າທ່ຽວເອົາ? ທ່ຽວເອົາ. ທ່ຽວເອົາເນາະ. ຂີ່ລົດຈັກທ່ຽວແລ້ວເນາະ. ໂອ້ ຮຽນຈົບ ມ.4 ແລ້ວໄປຕໍ່ໃສອີກບັດນີ້? ຕໍ່ອຸດົມ. ຮະ? ອຸດົມ. ມີຜູ້ບ່າວແລ້ວບໍ່ນີ້? ມີແຟນແລ້ວບໍ່ນີ້? ບໍ່ມີ. ອາຍຸຈັກປີແລ້ວອີນາງ? ໂສດ. 17 ເນາະ. ໂອ້ 17 ປີ. ໄປຮຽນຢູ່ພາບາ ສາມສາວ. ມື້ນີ້ກໍໄປໂຮງຮຽນ ບໍ່ໄດ້ໄປບໍ່? ວັນເສົານ້ອຍ. ໂອ້ຍເນາະ ນີ້ ຫ່າງອອກມານີ້ເປັນເຮືອນວິວຕິດຜາ ພີ່ນ້ອງເອີຍເນາະ. ເປັນວິວທີ່ບໍ່ຕຸກມັກອີ່ຫຼີເດ້ ບ້ານວິວຕິດຜາ. ຖ້າວ່າເປັນໜ້າຝົນນີ້ ຍາມຝົນນີ້ແຮງຄັກ ບັນຍາກາດບ້ານເພິ່ນນີ້ ບັນຍາກາດຄ່ອຍຄ່ຳລົງແລງນີ້ເນາະ. ຜູ້ ຕົວນັ້ນກໍເປັນເສົາລູກໂບມລູກລະເບີດອີກເນາະ. ດຽວຈະພາໄປເບິ່ງທາງດ້ານນັ້ນ. ມາທາງດ້ານພີ້ກ່ອນນີ້ ເບິ່ງຊາວບ້ານເພິ່ນກຳລັງເຮັດອີ່ສັງນີ້ ກຳລັງຊອມຜັກບໍ່? ໂອ້ ກຳລັງຊິເອົາຜັກຫົມໄປເຮັດກິນແລ້ວນີ້ເນາະ. ເອີ ໄດ້ຜັກຫົມ ຜັກຫົມປູກເອົາບໍ່? ບໍ່. ໂອ້ ບໍ່ໄດ້ປູກເນາະ. ທຳມະຊາດ. ໂອ້ ຜັກຫົມທຳມະຊາດ ໄປເກັບເອົາເລີຍຕາມທຳມະຊາດນັ້ນແຫຼະເນາະ. ເອີ. ໂອ້ ມາເຮັດແນວໃດກິນນີ້? ເຮັດແກງ. ແກງເນາະ. ໃສ່ຫຍັງ? ໃສ່ປາ? ບໍ່ມີປາກໍເຮັດແກງ. ເອີ ແກງໃສ່ເກືອ ໝາກເຜັດ ແປ້ງນົວ ແລ້ວກໍແລ້ວເນາະ. ນີ້ງ່າຍໆ ພີ່ນ້ອງເນາະ ອາຫານແບບງ່າຍໆ ພື້ນບ້ານ. ໂອ້ ຄັນຢາກປາກໍຕ້ອງໄປຊ້ອນ ໄປຫາລົງເຊພຸ້ນເລີຍເນາະ. ລົງເຊ. ອັນນີ້ເອີ້ນຜາຫຍັງອັນນີ້? ບໍ່ຮູ້. ບໍ່ຮູ້ບໍ່? ເອີ. ບໍ່ຮູ້ເນາະ ເກີດມາກໍເຫັນໂລດແມ່ນບໍ່? ເອີ. ໂອ້ ອັນນີ້ຕົ້ນໄມ້ດູລາຍເນາະນີ້ເນາະ. ປູກເອົາບໍ່? ປູກເອົາ. ໂອ້ ຄິດວ່າມັນເກີດຕາມທຳມະຊາດ ບໍ່ແມ່ນເນາະ ປູກເອົາເພິ່ນວ່າ. ໂອ້ ເອົາ ຂອບໃຈເດີ. ໄປພີ່ນ້ອງ ເລາະຕໍ່ເດ້. ເຮືອນເພິ່ນກໍຈະເປັນເຮືອນແບບເກົ່າແກ່ດັ້ງເດີມ ຈະເປັນເຮືອນໄມ້ພີ່ນ້ອງເນາະ. ແລ້ວກໍຈະບໍ່ມີຮົ້ວຂັ້ນເຂດແດນ ຈະປຸກແບບຕິດໆກັນເລີຍ. ໝູເຫັດເປັດໄກ່ເພິ່ນກໍຈະປ່ອຍໄປ ນັບຕັ້ງແຕ່ໄກ່ ແບ້ ງົວ ຄວາຍເນາະ. ນີ້ ກໍຍັງຫຼົງເຫຼືອໃຫ້ເຫັນຢູ່ກໍຄືເສົາ ກໍຈະເປັນເສົາທໍ່ສົ່ງນ້ຳມັນພີ່ນ້ອງເນາະ. ໄປໃສ ອາບນ້ຳບໍ່? ນີ້ ເບິ່ງຄວາມເກົ່າແກ່ພີ່ນ້ອງ ເກົ່າແກ່ຂອງເລົ້າເຂົ້າ. ໂອ້ ຄັກອີ່ຫຼີພຸ້ນ ມີໄກ່ເດ້ພີ່ນ້ອງເອີຍ ໄກ່ມັນງອຍຢູ່ນີ້. ຫຼັງຈາກທີ່ບໍ່ໄດ້ໃຊ້ງານແລ້ວກໍກາຍເປັນເຮືອນ ເປັນເຮືອນຂອງໄກ່ເນາະ ໃຫ້ໄກ່ນອນ. ອັນນີ້ແມ່ນກະປາງລູກລະເບີດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ກະບິ້ງພີ່ນ້ອງເນາະ. ກໍສະແດງວ່າຫ້າຄູ່ພີ່ນ້ອງເນາະ ມີ 10 ມີຫ້າຄູ່ນີ້ເນາະ ເປັນແບ່ງເປັນບິ້ງ ເປັນບິ້ງ ເປັນບິ້ງເນາະ. ເປັນລູກ ທາງໃນຈະເປັນລູກບິມບອມ ສະໄໝແຕ່ກ່ອນນີ້ເຂົາເຈົ້າເອົາມາຖິ້ມໃສ່ພື້ນແຜ່ນດິນຂອງປະເທດລາວເຮົານີ້ ທີ່ຍັງເຫັນຢູ່. ປົກກະຕິນີ້ສ່ວນຫຼາຍນີ້ພໍ່ຄ້າຈາກຫວຽດນາມຈະຊື້ເສດເຫຼັກນີ້ເມືອຫວຽດນາມໝົດນີ້ເນາະ. ບໍ່ຮູ້ເຂົາເຈົ້າຊິເອົາໄປອີ່ຫຍັງ ເຮົາກໍບໍ່ຮູ້ ໄປຫຼອມໄມ້ໄປເຮັດໄມ້ກໍບໍ່ຈັກ. ແຕ່ນີ້ກໍຍັງຫຼົງເຫຼືອຢູ່ໃຫ້ຊາວບ້ານເນາະ ໃຫ້ ຊາວບ້ານໄດ້ຊົມໃຊ້ ແລ້ວກໍໃຫ້ທ່ານຜູ້ຊົມນີ້ໄດ້ສຶກສາຮຽນຮູ້ເນາະ. ອັນນີ້ເປັນຂອງເມກາສະໄໝແຕ່ກ່ອນນະນີ້ ແຕ່ຊາວບ້ານຍັງສາມາດເອົາມາປະດິດເນາະ ປະດິດສ້າງໃຫ້ເປັນເຮືອນເປັນເລົ້າ ເປັນອີ່ຫຍັງຕ່າງໆໄດ້. ອັນນີ້ກໍຄືຫົວຄິດ ຫຼືວ່າພູມປັນຍາຂອງເຂົາເຈົ້າໃນຊົນນະບົດພີ່ນ້ອງ. ນີ້ຄືຊິແມ່ນເຮືອນຫຼັງນີ້ ແຕ່ວ່າມ້າງແລ້ວເນາະ. ຕົວນີ້ເປັນເຮືອນຄົວພີ່ນ້ອງ ເປັນເຮືອນຄົວຂອງເພິ່ນ. ໝູ່ບ້ານນີ້ກໍເປັນອີກໝູ່ບ້ານໜຶ່ງທີ່ມີເສັ້ນທາງຜ່າໃຈກາງຂອງໝູ່ບ້ານ. ຖືວ່າເຂດບໍລິເວນຂອງໝູ່ບ້ານໃນເຂດນີ້ຈະເປັນເຮືອນໄມ້ໝົດເນາະພີ່ນ້ອງ. ນີ້ເປັນເຮືອນໄມ້ສະໄໝແຕ່ກ່ອນ ສະໄໝແຕ່ກ່ອນແຕ່ເກົ່າໝົດເລີຍນີ້. ນີ້ຈະເປັນເຮືອນແບບເພິ່ນປຸກເຮືອນແບບເປັນໄມ້ແບບຕັ້ງພີ່ນ້ອງເນາະ ແອ້ມຝາແບບຕັ້ງ ເປັນແບບຈະອອກລັກສະນະແບບອອກຊົງຫວຽດນາມເນາະ. ຕົວນີ້ຄືຊິແມ່ນເຮືອນນ້ອງອັນ ນ້ອງທັນຫຍັງລະ ແຕ່ວ່າເພິ່ນບໍ່ຢູ່ລະ ເພິ່ນໄປທຳງານ ຫຼືວ່າໄປຮຽນພີ່ນ້ອງເນາະ ໄປຮຽນລຽບຮ້ອຍແລ້ວເນາະ. ເພາະວ່າມາແຕ່ຄລິບແລກໆທີ່ບ່າວຕຸກມາຖ່າຍບ້ານໃໝ່ນີ້ ຈະເຫັນເພິ່ນຢືນຢູ່ນີ້ ບ່າວຕຸກກໍໄປສຳພາດເພິ່ນ ແຕ່ດຽວນີ້ບໍ່ຄ່ອຍເຫັນລະ. ບາງທີເພິ່ນເຫັນຄລິບເພິ່ນອາດຈະຄອມເມັນມາພີ່ນ້ອງ. ໂອ້ ສະບາຍດີ. ບ້ານສວນແມ່ເຖົ້າ. ໂອ້ ບໍ່ໄດ້ໄປໄຮ່ໄປສວນບໍ່? ໂອ້ຍ ໄປແລ້ວເຖົ້າ ເຖົ້າແລ້ວເນາະ ໄປບໍ່ໄດ້ແລ້ວເນາະ. ໄປບໍ່ໄດ້. ບໍ່ໄດ້ໄປເມືອໄຮ່ເມືອນາແລ້ວເນາະ. ເຈົ້າ. ເຮັດເຜີຢູ່ເຮືອນ? ເອົາຫຼານບໍ່? ບໍ່ ບໍ່ໄດ້ເອົາຫຼານ ເອົາໂຕເອງ. ເອົາໂຕເອງກໍຍັງບໍ່ລອດບໍ່? ໂອ້ ຍັງບໍ່ລອດ ຍັງບໍ່ລອດ. ອັນນີ້ຫຼານໃຜບໍ່? ບໍ່ ນັ້ນ ຮະ? ນັ້ນມາໄປຫຼິ້ນ. ໂອ້ ມາຫຼິ້ນຊື່ໆ. ໂອ້ ແບບນີ້ສ່ຳນີ້ລະເອົາຜົວແລ້ວນີ້ເນາະ. ເອົາແລ້ວ. ນີ້ພີ່ນ້ອງ ໄດ້ລູກໜຶ່ງແລ້ວສ່ຳນີ້ເນາະ. ຍັງ. ຍັງບໍ່? ໂອ້ ສະແດງວ່າເປັນໃຜຢູ່ບ້ານນີ້ເນາະ. ໂອ້ ມາແຕ່ທາງໃດນີ້? ບ້ານໃດ? ບ້ານຕະກໍ. ຮະ? ບ້ານໂພນໂທນ. ບ້ານນ້ຳໂທນ. ຢູ່ບ້ານນ້ຳໂທນນັ້ນ ມາເອົາຜົວຢູ່ນີ້. ໂອ້ ຮູ້ຈັກບໍ່ນາງ ນາງຫຍັງວະ ໄປສຳພາດເມື່ອກີ້ນີ້ ນາງສີຟ້າບໍ່? ໝູ່ກັນບໍ່? ໂດຍ. ໂອ້ ເປັນໝູ່ກັນເນາະ. ເອົາຜົວດົນແລ້ວບໍ່? ຮະ? ປີນີ້. ປີນີ້. ຫາກໍເອົານີ້ເນາະ. ໂອ້ ຈັກປີເຈົ້ານະ? 16. 16 ປີ. ໂອ້ ນາງສີຟ້າເທົ່າໃດ ຈັກປີກໍ 14 ເນາະ. ສ່ຳກັນບໍ່ກັບເຈົ້າ 16 ຄືກັນບໍ່? ບໍ່ຮູ້ແລ້ວ. ບໍ່ຮູ້ເນາະ. ໂອ້ ແຕ່ຮູ້ຈັກກັນຢູ່ພີ່ນ້ອງເນາະ. ໂອ້ ອາຍຸປະມານ 14 ຫາ 16 ນີ້ເອົາຜົວແລ້ວເນາະ. ແຖວນີ້ເອົາໄວເນາະ. ຟ້າວເອົາເນາະ. ເອົາໄວ. ສ່ຳຢູ່ບ້ານລະສ່ຳນີ້ລະຍັງຮຽນໜັງສືຢູ່. ແມ່ນ. ທາງນີ້ເອົາແລ້ວເນາະ. ບັດເອົາກັນມາແລ້ວໄປເຮັດອີ່ຫຍັງບັດນີ້? ເອົາໄປເຮັດໄຮ່ເຮັດສວນ. ໂອ້ ເນາະ ເອົາກັນແລ້ວກໍໄປເຮັດໄຮ່ເຮັດສວນ. ຫຼານຂ້ອຍຊ່ຳນີ້ບໍ່ພຸ້ນ ໄປຢູ່ສະຫວັນ. ແຕ່ງແລ້ວກໍໄປເນາະ. ໂອ້ ໂອ້ ໂອ້. ມັນຮຽນຈົບກໍໄປເລີຍ. ຫຼານເຈົ້າໃດ? ນາງອີ່ສັງ? ນາງມົນ. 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 ໂອ້ ອ້າຍພຸ້ນ. ພີ່ນ້ອງ ເຮັດພຸ້ນໄປຮຽນ. ໂດຍ ໂດຍ ໂດຍ. ເອົ້າ ຖືວ່າເປັນວິຖີຊີວິດຂອງເພິ່ນເນາະ ຖືວ່າເພິ່ນເອົາຜົວແຕ່ນ້ອຍເນາະ ເອົາຜົວເອົາເມຍແຕ່ນ້ອຍເນາະ. ອ້າວ ຂອບໃຈເດີແມ່ເຖົ້າເດີ. ເລາະອີກກ່ອນ. ນີ້ ແຖວນີ້ກໍມີຢາງໂບງເດ້ພີ່ນ້ອງ. ນີ້ເຂົາເຈົ້າເຮັດຢາງໂບງ ແຕ່ໜ້າຈະເຮັດດົນລະເນາະ. ນີ້ ເຮັດດົນເຕີບລະ. ຖືວ່າໄມ້ຢາງໂບງນີ້ເປັນອາຊີບໃນບາງລະດູການຂອງເຂົາເຈົ້າເນາະ. ເຂົາເຈົ້າກໍຈະພາກັນມາຖາກຢາງໂບງເນາະ ແລ້ວກໍຈະເອົາມາເຮັດຟືນ ພໍໄດ້ດັງເດ້. ນີ້ ອັນນີ້ຄືທາງເຂົ້າໝູ່ບ້ານ ແຕ່ເຂົາເຈົ້າກໍຈະດຸດບຸກເບີກແຫຼະ ກໍເປັນທາງດິນແດງ ແຕ່ໄປມາສະດວກຢູ່ພີ່ນ້ອງ ສະດວກສະບາຍ. ອັນນີ້ຄືບ້ານໃໝ່ເນາະ ບ້ານໃໝ່ຜາບັງພີ່ນ້ອງນີ້. ໝູ່ບ້ານນີ້ກໍເປັນ ຈະມີຕົ້ນພ້າວສູງໆເລີຍນີ້ເນາະ ອ້ອມຮອບບໍລິເວນດັ່ງກ່າວ. ນີ້ເປັນໝູ່ບ້ານໃນຊົນນະບົດ ແລ້ວກໍມີເສັ້ນທາງຜ່າໃຈກາງຂອງໝູ່ບ້ານພີ່ນ້ອງ. ນີ້ມີອ້ອມຮອບໄປດ້ວຍພູຜາປ່າໄມ້ທີ່ສວຍງາມເນາະ. ບັນຍາກາດຄ້ອຍຄ່ຳລົງແລງ ສ່ວນຫຼາຍຈະເຫັນເຂົາເຈົ້າໄລ່ງົວໄລ່ຄວາຍເນາະ ຜ່ານໃຈກາງຂອງໝູ່ບ້ານນີ້ ແຕ່ມາມື້ນີ້ສຳຜັດບໍ່ເຫັນພີ່ນ້ອງ. ດຽວພາທ່ານຜູ້ຊົມເລາະເບິ່ງບັນຍາກາດເນາະ ຂອງໝູ່ບ້ານຕໍ່ອີກ. ອັນນີ້ຄືໝູ່ບ້ານໃນຊົນນະບົດ ເຕັມໄປດ້ວຍຄວາມງຽບສະຫງົບ ເນື່ອງຈາກວ່າຊາວບ້ານໜ້າຈະຍັງບໍ່ທັນມາແຕ່ໄຮ່ແຕ່ສວນເນາະ. ສັງເກດວ່າບ້ານນີ້ຈະມີແຕ່ເຮືອນແປ້ນພີ່ນ້ອງ ເປັນເຮືອນແປ້ນເຮືອນໄມ້ໝົດເນາະ. ໝູ່ບ້ານເພິ່ນ ຫັ້ນ ສ້ອມມອງແລ້ວແມ່ເຖົ້ານີ້. ໄປໃສ່ມອງບໍ່ແມ່ເຖົ້າ? ໂອ້ ຊິລົງເຊແລ້ວເນາະ. ເພິ່ນໄປໃສ່ມອງເນາະ. ມອງເຮົາກໍເຈົ້າກ່ອນນະວ່າ. ມອງຂາດ ມອງຂາດໆເນາະ. ດຽວຊິໄປໃສ່ມອງແລ້ວນີ້. ໄດ້ປາໃຫຍ່ຢູ່ບໍ່ແມ່ເຖົ້າ ໄປນີ້? ນ້ອຍປາຊ່ຳນີ້. ໂດຍ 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 ໂດຍ. ນີ້ເພິ່ນກຳລັງຊິໄປໃສ່ມອງໃສ່ຫຍັງແລ້ວນີ້. ທາງນັ້ນກຳລັງຝັດເຂົ້າ. ໂອ້ ຍັງຝັດຢູ່ເນາະ. ໂອ້ ນີ້ ທາງນັ້ນກຳລັງຝັດເຂົ້າຝັດນ້ຳເນາະ. ຕົ້ນໄມ້ຫຼາຍໆ ບ້ານເພິ່ນນີ້ ມີແຕ່ຕົ້ນໄມ້ກິນໝາກ ຕົ້ນໝາກພ້າວ ຕົ້ນໝາກມີ ຕົ້ນໝາກມ່ວງ ຄົບເລີຍ. ໂອ້ ເຮືອນທາງນີ້ຈະເປັນເຮືອນແບບເຮືອນໄມ້ ບາງເທື່ອກໍປຸກເອົາເນາະ. ໂອ້ ໄດ້ອາຫານຫຍັງກິນແລງພໍ່ເຖົ້າ? ອາຈ້ວຍ. ໂອ້ ຕະຈາໂດ ເທຍເນາະ. ໂອ້ ໄດ້ເຫັດພີ່ນ້ອງເອີຍ ມາຢູ່ມາກິນເນາະ. ໂອ້ ອາຫານປອດສານພິດໄດ໋ນີ້ນະພໍ່ເຖົ້າເອີຍ. ມາແຕ່ໄຮ່ແຕ່ສວນ ແລ້ວກໍເອົາຫາເຫັດມາພ້ອມເນາະ. ມັນອົບມັນເອົ້າເດ້ ເຫັດອອກເພິ່ນກໍຫາມາເລີຍ. ອໍ ຍັງບໍ່? ນີ້ພີ່ນ້ອງ ໂອ້ ເອົາອັນທໍ່ສົ່ງນ້ຳມັນນີ້ມາເຮັດເປັນເຮືອນຄົວບໍ່ນີ້? ໂອ້ ຄັກ ສະຫຼຸເລີຍເນາະ. ໂດຍ ນີ້ ອັນນີ້ເພິ່ນເຮັດເປັນເຮືອນຄົວນີ້ ແລ້ວກໍເປັນຄອກງົວເພິ່ນນີ້ເນາະ. ໂອ້ ງົວເພິ່ນຍັງມີໂຕດຽວນີ້. ໂດຍ ໂດຍ ໂດຍ. ໂອ້ ບ້ານເພິ່ນຈະຍາວໆເຂົ້າໄປທາງດ້ານໃນພຸ້ນເດ້ເນາະ. ຖືວ່າຊ່ຳນີ້ຍັງບໍ່ທັນມາແຕ່ເຮັດວຽກເຮັດງານພີ່ນ້ອງເອີຍ. ນີ້ ເຮືອນແບບນີ້ຈະເປັນເຮືອນແບບເກົ່າພີ່ນ້ອງ. ເຂົາເຈົ້າເຮັດແບບໂໝດເກົ່າ ໂໝດເກົ່າແຕ່ກ່ອນນີ້ ເຂົາເຈົ້າຈະ ບາງຄົນກໍຈະເຮັດແບບເປັນລວງຕັ້ງລົງມາເລີຍເນາະ. ບາງຄົນອີງຕາມສະເປັກຜູ້ມັກ ບາງຄົນກໍຈະເຮັດເປັນລວງນອນນີ້ຊະກ່ອນເນາະ. ເຮົາຕອກຝາເຄິ່ງໜຶ່ງ ຫຼືວ່າປະມານຈັກ 60 ເຊັນ ແລ້ວກໍຈະເຮັດເປັນແປ້ນ ໄມ້ແປ້ນທີ່ຍາວໆຢືນໄປເລີຍເນາະ ອີງຕາມ. ແຕ່ວ່າເຮືອນນີ້ຈະຕັ້ງດ້ວຍເສົາດິນພີ່ນ້ອງເນາະ. ນີ້ ເອົາດິນມາຕັ້ງໃສ່ ແລ້ວເອົາໄມ້ຢອງເພື່ອປ້ອງກັນປວກ. ນີ້ແຖວນີ້ມີລະ ມີລັກສະນະຄືທາງເມືອງເຊໂປນລະນີ້ ເຮັດຄົກແບບຊີເມັນພີ່ນ້ອງ. ນີ້ເຮັດຄົກແບບຊີເມັນ ເຮັດແບບນີ້ຈະເລີ່ມບໍ່ມີຄົກໄມ້ລະ ຄົກໄມ້ບໍ່ຄ່ອຍມີ. ນີ້ຫ້ອງນ້ຳກໍເລີ່ມມີແລ້ວເນາະ ມີຫ້ອງນ້ຳມີຫຍັງເລີຍ. ໂອ້ ຖືວ່າເລີ່ມມີໄຟຟ້າເນາະ ມີໄຟຟ້າເຂົ້າມາໝົດແລ້ວເດ້ພີ່ນ້ອງເອີຍ. ໂອ້ ໝູໂຕນີ້ພີ່ນ້ອງ ນ້ຳໜັກຈະວ່າເທົ່າໃດນີ້? ມັນແມ່ນ 100 ໂລພຸ້ນບໍ່? ອໍ ໂຕ ໝູໂຕນີ້ປະມານ 100 ປາຍໂລພີ່ນ້ອງ. ໝູໃຫຍ່ແຮງອີ່ຫຼີເນາະ. ອໍ ໂຕ ໂອ້ ມັນຍ່າງກໍຈົນບໍ່ຢາກໄຫວເດ້ນີ້ເດ້. ບ້ານນີ້ຈະຍາວໆເຂົ້າໄປທາງນີ້. ເອົາແລ້ວ ໜາວງຽມນັ້ນ ແປະເດ້ ຄືເຈາະກະຕຸງເດ້. ໂອ້ ຊິຂັບໄປໃສນີ້? ຮະ? ໂອ້ ວິວຕິດຜາພີ່ນ້ອງ ແນມໄປພຸ້ນເຫັນຜາ ຜາງາມໆເລີຍເນາະ. ໝູ່ບ້ານໃນຊົນນະບົດ ບ້ານນີ້ຄືຊິເປັນບ້ານແຕ່ເກົ່າ ບ້ານແຕ່ແກ່ດັ້ງເດີມເລີຍເດ້ນີ້ໄດ໋ເນາະ ພໍ່ເຖົ້າເນາະ ພໍ່ເນາະ. ໂອ້ ໄດ້ຫ້ອງນ້ຳງາມເນາະ ຄັກເອີຍ. ນີ້ມາແຕ່ໄຮ່ແຕ່ສວນແລ້ວເນາະນີ້ເນາະ. ຢູ່ເຮືອນບໍ່? ໂອ້ ໄປເຮັດໄຮ່ບໍ່? ຖາງແລ້ວລະໄຮ່? ຈູດແລ້ວ ຈູດແລ້ວ ຮຽບຮ້ອຍແລ້ວ. ນີ້ເນາະ ເຮືອນແຖວນີ້ມີແຕ່ເຮືອນໄມ້ໝົດເນາະ. ໂອ້ ໄດ້ໂມດໄດ້ຊົງມາແຕ່ທາງໃດ ເຮັດແນວນີ້ລະເຮັດແນວນີ້ ເຫັນໝູ່ເຮັດລະເຮັດນຳເນາະ. ໂອ້ ເຮືອນນີ້ປຸກໄດ້ຈັກປີແລ້ວນີ້? ເຫິງແລ້ວເດ້. ເຫິງແລ້ວບໍ່? ແຕ່ 2006. ໂອ້ ແຕ່ 2006. ໂອ້ ປີນີ້ກໍປີ 2026 ໄດ້ 10 ປີແລ້ວເນາະ. ໄມ້ເຮືອນນີ້ ສະໄໝແຕ່ກ່ອນນີ້ຖາກເອົາບໍ່? ບໍ່ ເລື່ອຍ ເລື່ອຍມືບໍ່ ຫຼືວ່າເລື່ອຍ? ເລື່ອຍມື. ໂອ້ ເລື່ອຍມືເນາະ ແຕ່ກ່ອນບໍ່ມີຈັກເນາະ. ແມ່ນ. ນີ້ພີ່ນ້ອງ ເພື່ອຊິໄດ້ເຮືອນຫຼັງໜຶ່ງນີ້ ໃຊ້ມືໄດ້ພີ່ນ້ອງເອີຍ. ໃຊ້ມືເລື່ອຍກໍມີຄົນຢູ່ສອງຂ້າງເນາະ. ແມ່ນ. ຄັນບໍ່ມີຄົນກໍຕ້ອງໃຊ້ອີ່ຫຍັງນະ ເຂົາເຮັດໃຊ້ຢາງຍືດເອົາເນາະ. ຢາງຍືດ. ໃຊ້ຢາງຍືດກໍໄດ້ ມັດທາງນັ້ນດຶງເອົາ ເລື່ອຍຜູ້ດຽວເນາະ. ແມ່ນ. ຕ້ອງໃຊ້ຢາງຍືດ. ກວ່າຊິໄດ້ເຮືອນຫຼັງໜຶ່ງນີ້ໃຊ້ເວລາດົນບໍ່ພໍ່ເຖົ້າ? ໂອ້ຍ 2 ປີ ຮອດ 2 ປີ 3 ປີ. ໂອ້ ອີງຕາມຜູ້ດຸເນາະ. ຖ້າຜູ້ດຸກໍໄດ້ໄວ. ເຮັດໄຮ່ແດ່. ເຮັດໄຮ່ແດ່ ອາໄສເວລາວ່າງໆ ແລ້ວກໍໄປເລື່ອຍໄມ້. ແມ່ນ. ໂອ້ ສ່ວນຫຼາຍເຂົາເຈົ້ານິຍົມເອົາໄມ້ຫຍັງເຮັດເຮືອນສະໄໝແຕ່ກ່ອນ? ແຕ່ກ່ອນໄມ້ແຄນ. ເອົາໄມ້ແຄນເນາະ. ໄມ້ແຄນ ໂອ້ ໄມ້ລານ. ໄມ້ແຄນ ໄມ້ຫຍັງເກາະ ໄມ້ອາລາ. ໄມ້ລານ ໄມ້ອັນນັ້ນ ໄມ້ເປືອຍ. ໂອ້ ໄມ້ແຄນ ໄມ້ລານ ໄມ້ເປືອຍເນາະ. ຄັກແທ້ບໍ່ສູ້ໄມ້ແຄນເນາະ. ໄມ້ແຄນນະ. ມັນທົນປວກບໍ່? ທົນປວກ. ປວກບໍ່ກິນເນາະ. ທົນ ກໍມັນທົນນະ. ສະໄໝແຕ່ກ່ອນປວກບໍ່ຄ່ອຍກິນພີ່ນ້ອງ. ທຸກມື້ນີ້ຍັງຫຼາຍຢູ່ບໍ່ໄມ້ນີ້? ໝົດແລ້ວ. ໝົດແລ້ວ. ຍັງຢູ່ໄກ ທາງລົດໄປບໍ່ໄດ້. ໂອ້ ທາງລົດໄປບໍ່ໄດ້. ຍັງບໍ່ຫຼາຍ. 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 ແຂກຄົນຫຼາຍເລີຍເນາະ. ບ້ານນີ້ມີຈັກຫຼັງຄາ? 60. 60 ບໍ່? 60. ໂອ້ 60 ປາຍຫຼັງຄາເນາະ. ນັບຖືຜີເນາະແມ່ນບໍ່? ແມ່ນ. ບ້ານນີ້ບໍ່ມີນັບຖືສາສະໜາພຸດ ບໍ່ມີເນາະ? ບໍ່ມີ. ໂອ້ ກໍຄືຜີພໍ່ຜີແມ່ ຜີປູ່ຜີຍ່າ. ແມ່ນແຫຼະ ຜີແຕ່ເກົ່ານະ. ໂອ້ ຜີແຕ່ເກົ່າແຕ່ແກ່. ມີບໍ່ງານລະປືບແຖວນີ້? ລະປືບເອີຍ. ເຮັດຄືກັນບໍ່? ເຮັດລະປືບ. ໂອ້ ແຖວນີ້ ລະປືບໝົດບ້ານບໍ່ ຫຼືວ່າລະປືບເຮືອນໃຜເຮືອນມັນ? ຄອບຄົວ. ໂອ້ ຄັນງານບຸນໃຫຍ່ເພິ່ນລະແມ່ນງານລະປືບ. ແລ້ວກໍງານດອງເນາະ. ແມ່ນ. ງານດອງກໍຄືເປັນງານປະເພນີ. ບໍ່ແມ່ນວຽກລວມ ວຽກສ່ວນຕົວ. ວຽກສ່ວນຕົວ. ແຕ່ວ່າຄືກັນໝົດ. ຄັນບຸນລວມໃຫຍ່ຂອງບ້ານນີ້ສະມີບໍ່? ບໍ່ມີ. ບໍ່ມີເນາະ. ບໍ່ມີ. ໂອ້ ອາຊີບຫຼັກໆຂອງຊາວບ້ານໃນເຂດນີ້ເຂົາເຈົ້າເຮັດອີ່ຫຍັງ? ແຕ່ເຮັດນັ້ນນະ ເຮັດໄຮ່. ເຮັດໄຮ່ເນາະ. ແມ່ນລະ. ໂອ້ ດຽວນີ້ກໍປູກມັນບໍ່? ປູກ. ເລີ່ມມີປູກມັນເນາະ. ແມ່ນ. ມີປູກມັນ ແລ້ວກໍມີຖາງໄຮ່ເນາະ. ມີນາຢູ່ບໍ່ທາງນີ້ກະ? ມີໜ້ອຍຄົນມີນາ. ໂອ້ ມີນາກໍໜ້ອຍເນາະ. ໜ້ອຍ. ແຕ່ລະຫຼັງຄາເຮືອນກໍກຸ້ມຢູ່ກຸ້ມກິນຢູ່ບໍ່? ພໍ 2 ປີ 3 ປີນີ້ກຸ້ມຢູ່. ໂອ້ ພໍກຸ້ມຢູ່ກຸ້ມກິນເນາະ. ບາງຄົນກໍເຮັດໄຮ່ເຂົ້າບໍ່ເປັນ ແລ້ວກໍປູກມັນເອົາ. ແມ່ນ. ປູກມັນແລ້ວກໍຂາຍມັນ ແລ້ວກໍມາຊື້ເຂົ້າ. ເຂົາເຈົ້າມາຊື້ຮອດພີ້ບໍ່ ມັນນີ້? ມັນ ເຂົາຊື້ ຢູ່ໃກ້ໆນີ້ເລີຍບໍ່? ຂາຍຢູ່ກະດໍພຸ້ນ. ໂອ້ ໂລເທົ່າໃດເຂົາເຈົ້າມາຊື້ທາງນີ້? ຕອນເດືອນກ່ອນນີ້ໂລ 1400 1300. ໂອ້ ໂລ 1300 1400 ເນາະ. ກໍຖືວ່າເລີ່ມຂຶ້ນແລ້ວເນາະ. ດຽວນີ້ຈັກເທົ່າໃດ? 1700 1800 ແລ້ວບໍ່? 1700 1600 ແລ້ວ. ໂອ້ ເລີ່ມໄດ້ແລ້ວເນາະ. ເອົາ ດີໃຈນຳເດີພໍ່ເດີ. ຂອບມຸກຂອບໃຈຫຼາຍໆທີ່ໃຫ້ສຳພາດ. ໂອ້ ສະອອນຖ້າເຈົ້າໄດ້ເຮືອນໃໝ່ເດ້ເນາະ ເຮືອນໃໝ່ເຮືອນງາມຄັກພີ່ນ້ອງເອີຍ. ພຸ້ນ ເບິ່ງຊານເພິ່ນກໍເອົາທໍ່ສົ່ງນ້ຳມັນເດ້ ເຮັດນັ້ນເດ້ ທໍ່ສົ່ງນ້ຳມັນແຕ່ສະໄໝສົງຄາມພຸ້ນເນາະ. ນີ້ພີ່ນ້ອງ ບ້ານນ້ຳຈະລາຕົວໄປ ເຮົາເຮັດ ເຂົາແອມພາໃສ່ຟາງກວ່າປີ. ເຫັນບໍ່? ໂອ້ ເຫັນແລ້ວເນາະ ບ້ານນ້ຳຈະລາເນາະ. ພີ່ນ້ອງເຫັນແລ້ວເດ້ ອອກຊ່ອງລາວເດ້. ໂທລະພາບຊ່ອງລາວເນາະ ອອກເນາະ ບ້ານນ້ຳຈະລາ. ອັນນີ້ຄືບ້ານໃໝ່ເດ້ພີ່ນ້ອງເອີຍ. ນີ້ກໍຈະແຕກຕ່າງເນາະ. ນີ້ ອັນນີ້ເຮືອນຄົວ ເຂົາເຈົ້າກໍຈະໃຊ້ ນີ້ ໂຕນີ້ພີ່ນ້ອງ ຊານຂອງເພິ່ນ ກຸ້ມດົນ ຈັກເທົ່າໃດປີ ຈັກເທົ່າໃດເຊັ່ນຄົນພຸ້ນແຫຼະ ສາມາດເຮັດໄດ້ແຫຼະໂຕນີ້ເນາະ. ອັນນີ້ຄືສິ່ງທີ່ຍັງຫຼົງເຫຼືອຢູ່ທີ່ເຂົາເຈົ້າ ເພື່ອຊິເອົາມາຮອດເຮືອນນີ້ກໍບໍ່ໄດ້ທຳມະດາເດ້ ເຂົາເຈົ້າແບກອອກມາເດ້ເນາະ ເພາະວ່າຕ້ອງເອົາມາແຕ່ເທິງພູພຸ້ນພີ່ນ້ອງເນາະ. ນີ້ ອັນນີ້ກໍຍັງເຫັນຢູ່ນີ້ ອັນນີ້ຄືຊິແມ່ນກະປາງຂອງຍົນນີ້ ຊາກເສດເຫຼືອຂອງຍົນພີ່ນ້ອງນີ້. ນີ້ ອີຫຍັງເຂົາເອີ້ນອີສັງໃນພາສາອັງກິດນີ້ ອ່ານເບິ່ງເດີພີ່ນ້ອງເດີ. ນີ້ ເຂົາເຈົ້າເອົາມາຕີເຮັດເປັນຄອກແບ້ ຕີເປັນຄອກແບ້. ນີ້ ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງ ມີໄຟຟ້າຮຽບຮ້ອຍ. ສະບາຍດີ. ໂອ້ ແມວສີມົນ ຄັກເນາະແມວນີ້ເນາະ. ແມວ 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 ມັນກໍບໍ່ແມວນຳເຮົາບັດນີ້. ກິນຕາຈ້າຫຍັງ? ໂອ້ ກຳລັງເຮັດກິນພີ່ນ້ອງເນາະ ປົງແລ້ວ ຮຽບຮ້ອຍແລ້ວ. ເບິ່ງໄດ້ບໍ່? ຂໍເບິ່ງໄດ້ບໍ່? ໄດ້ເນາະ. ເຮັດຫຍັງກິນ ປັນລູກກິນ? ຮະ? ເຮັດອາຫານຫຍັງນໍນີ້ເນາະ? ຂໍເບິ່ງນີ້ເດີ ນີ້ເດີ. ໂອ້ ນີ້ພີ່ນ້ອງ ເພິ່ນເກັບຜັກຂີ້ເຫຼັກມານີ້ ອາຫານ ເບິ່ງກ່ອນເດີ ນີ້ເດີ. ເປັນຕະຈາໂຣນີ້ ຕະຈາໂຣນີ້ເນາະ. ໂອ້ ອະຮ່ວຍ ຕະຈາອະຮ່ວຍ. ນີ້ຄົວ ເພິ່ນເຮັດແກງໃສ່ອັນນັ້ນເນາະ ແກງໃສ່ເຂົ້າເບືອພີ່ນ້ອງເນາະ. ມາແຕ່ໄຮ່ແຕ່ສວນ ແມ່ນອະຮ່ວຍບໍ່? ອະຮ່ວຍ ໄກ່ບໍ່? ແມ່ນ ແມ່ນເນາະ. ໂອ້ ສະແດງໄດ້ອາຫານດີແລ້ວເຈົ້າມື້ນີ້ເນາະ. ແມ່ເພິ່ນນັ້ນແກງໄກ່ ເອາະໄກ່ພີ່ນ້ອງເອີຍ ເອາະໄກ່ໃສ່ເຂົ້າເບືອ ຖືວ່າເປັນເມນູ ຄັນໃສ່ໜໍ່ໄມ້ສົ້ມແຮງແຊບເນາະ ເປັນເມນູທີ່ວ່າພໍ່ແມ່ບ່າວຕຸກເຄີຍເຮັດໃຫ້ກິນແຕ່ຍັງນ້ອຍເນາະ. ເອົ້າ ຫ່າງອອກມາຈາກບ້ານໜ້ອຍໜຶ່ງພີ່ນ້ອງ ຫ່າງອອກມາຈາກບ້ານໃໝ່ ບ້ານໃໝ່ຜາບັງໜ້ອຍໜຶ່ງ ກໍຈະມາພົບກັບໜອງ ໜອງອັນນີ້ຄືຊິແມ່ນໜອງລວມບໍ່? ອາດຊິເປັນໜອງລວມຂອງໝູ່ບ້ານເນາະ. ນີ້ ອັນນີ້ຄືໜອງລວມ ນີ້ ເຮົາມາເບິ່ງທິວທັດທຳມະຊາດທີ່ສວຍໆງາມໆ ໄປນຳກັນພີ່ນ້ອງ. ນີ້ ໂຕນີ້ບ່າວຕຸກບໍ່ຮູ້ວ່າເປັນໜອງລະເບີດ ໜອງລະເບີດບໍ່ ແຕ່ກ່ອນບໍ່ນີ້? ໂອ້ ຄືຊິແມ່ນ ໂອ້ ນີ້ພີ່ນ້ອງ ຄືຊິແມ່ນຍົນເນາະ ສະໄໝແຕ່ກ່ອນລະແມ່ນຍົນ ຄືຊິແມ່ນໂຍນມາແລ້ວມັນບໍ່ກະແຈກກະຈາຍເນາະ ມັນລົງເປັນກຸ່ມເປັນກ້ອນບາດດຽວແມ່ນບໍ່? ນີ້ ຈົນສາມາດເກີດເປັນໜອງບັກໃຫຍ່ໆ ຄືຈັ່ງຊີ້ເນາະ ນີ້ ຈົນທົ່ວບໍລິເວນນີ້ເລີຍ. ເຮົາບໍ່ຮູ້ວ່າຈັກເທົ່າໃດຕັນ ໄຫຼໆ ມັນຫຼາຍລູກເລີຍນີ້ ຈັກເທົ່າໃດຕັນພີ່ນ້ອງນີ້. ເອົາບ່ອນ ລູກນ້ອຍໆ ມັນກໍ ອັນນີ້ກ່ອນນີ້ ຊາກເສດເຫຼືອ ພຸ້ນເດ້ ໂຍນມາແຕ່ພຸ້ນເດ້ເນາະ ໂຍນມາແຕ່ລະບ່ອນແຕ່ລະທີ່ ຈັກເປັນເທົ່າໃດຂຸມ ຈົນມາຕົກບ່ອນຈຸດທີ່ວ່າເດັ່ນ ແລ້ວກະອານຸພາບທີ່ຮ້າຍແຮງທີ່ສຸດກໍຄືບ່ອນນີ້ເນາະ. ແລະ ຊາກເສດເຫຼືອທີ່ອັນບ່າວຕຸກໄດ້ໄປຖ່າຍໃນໝູ່ບ້ານນັ້ນກໍຄື ນີ້ແຫຼະ ຄືຊິແມ່ນເກັບໄປຈາກແບບຈັ່ງຊີ້ແຫຼະເນາະ ໃນປ່າໃນດົງໃນບໍລິເວນທົ່ວອ້ອມຮອບນີ້ ກໍຄືຊິແມ່ນສະໝໍລະພູມລົບໃນສະໄໝສົງຄາມຫວຽດນາມໃນສະໄໝແຕ່ກ່ອນ ແລະ ເຂົາເຈົ້າເກັບເອົາຊາກເສດເຫຼືອຈາກສົງຄາມນັ້ນ ເອົາມາຣີໄຊເຄິນໃຫ້ມັນເກີດປະໂຫຍດ ກໍຄືເອົາໄປເຮັດຊານ ເຮັດເລົ້າ ເຮັດເສົາເຮືອນເສົາຫຍັງຕ່າງໆ ແລະ ຊາວບ້ານໃນປັດຈຸບັນນີ້ກໍເອົາໜອງດັ່ງກ່າວນີ້ເນາະ ເປັນບ່ອນທີ່ວ່າໃຫ້ປູໃຫ້ປາເນາະ ຄືຊິແມ່ນໜອງລວມຂອງໝູ່ບ້ານ ກໍຈະເອົາປາມາປ່ອຍຢູ່ໃນນີ້ ກໍຊົມໃຊ້ຢູ່ໃນນີ້ເນາະ ທັງເປັດທັງໄກ່ກໍສາມາດລົງລອຍນ້ຳ ຫຼິ້ນນ້ຳຢູ່ໃນນີ້ໄດ້ ຫຼືວ່າສາມາດໃຊ້ໃຫ້ເກີດປະໂຫຍດເນາະ. ຄັນຊິຖົມນີ້ຄືຊິບໍ່ມີປັນຍາຖົມດອກພີ່ນ້ອງ ມັນໃຊ້ເວລາຫຼາຍ ແລ້ວກໍໃຊ້ງົບປະມານສູງເນາະ ແຕ່ກໍເປັນໜອງລວມຂອງໝູ່ບ້ານ. ອັນນີ້ຊິຍົກໃຫ້ເບິ່ງທຳມະຊາດຂອງໝູ່ບ້ານພີ່ນ້ອງເນາະ ບັນຍາກາດທາງນອກເນາະ ກໍຈະມີພູຜາ ວິວຂອງຜາ ອັນນີ້ເປັນຜາຫີນປູນພີ່ນ້ອງ ອ້ອມຮອບບໍລິເວນຂອງໝູ່ບ້ານນີ້ແຫຼະເນາະ ທາງໄປຜາບັງ ຫຼືວ່າເຮົາເອີ້ນວ່າບ້ານໃໝ່ຜາບັງເນາະ ໂຕນີ້ເປັນບ້ານໃໝ່. ອັນນີ້ວິວທິວທັດທຳມະຊາດທີ່ສວຍງາມໃນບັນຍາກາດຄ້ອຍຄ່ຳລົງແລງ. ນີ້ກໍຈະເປັນເດີ່ນ ເປັນເດີ່ນຢູ່ນັ້ນ ກໍຄືຖືກຝົນເຫຼືອງພີ່ນ້ອງເນາະ ເຮັດໃຫ້ປ່າໄມ້ທີ່ຢູ່ໃນເຂດນີ້ກໍຖືວ່າເປັນເດີ່ນ ເປັນເດີ່ນຢູ່. ນີ້ບໍລິເວນອ້ອມຮອບນີ້ຈະມີພູຜາທີ່ທິວທັດທຳມະຊາດທີ່ສວຍງາມ. ຖ້າເຮົາຢາກເຫັນບັນຍາກາດທຳມະຊາດທີ່ສວຍງາມເນາະ ກໍເຮົາຈະມາທາງຊ່ວງໜ້າຝົນພີ່ນ້ອງເນາະ ໜ້າຝົນມາເກັບບັນຍາກາດ. ບັນຍາກາດຄ້ອຍຄ່ຳລົງແລງ ກໍບໍ່ມີຫຍັງຫຼາຍທ່ານຜູ້ຊົມເນາະ ກໍພາທ່ານຜູ້ຊົມມາເລາະເກັບເອົາຮູບພາບບັນຍາກາດວິຖີຊີວິດຂອງຊາວບ້ານໃໝ່ຜາບັງ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ ເຊິ່ງເປັນໝູ່ບ້ານຊົນເຜົ່າບຣູເນາະ ມີທັງໝົດປະມານ 60 ປາຍກວ່າຫຼັງຄາເຮືອນເນາະ. ອາຊີບຫຼັກໆຂອງຊາວບ້ານຢູ່ໃນເຂດຊົນນະບົດໃນຍາມນີ້ກໍຄືຈະພາກັນໄປຖາງໄຮ່ຖາງສວນ ບໍ່ວ່າຈະປູກມັນແດ່ ແລ້ວກໍປູກເຂົ້າໄປນຳເນາະ. ບັນຍາກາດຄ້ອຍຄ່ຳລົງແລງ ເຮົາກໍຈະບໍ່ຄ່ອຍເຫັນວິຖີຊີວິດການຕຳເຂົ້າ ມັນກໍຈະປ່ຽນແປງໄປຕາມການເວລາເນາະ ເພາະວ່າເຂດນີ້ກໍຈະມີໄຟຟ້າຊົມໃຊ້ ມີສັນຍານໂທລະສັບເນາະ ແລ້ວກໍເສັ້ນທາງກໍເລີ່ມສະດວກສະບາຍແລ້ວເນາະ ແລ້ວກໍຈະມີຄົນຢູ່ເມືອງຢູ່ຫຍັງຕ່າງໆ ທ່ຽວຂຶ້ນມາເຮັດວຽກຢູ່ແຖບຊາຍແດນພີ້ເນາະ. ການລຳລຽງສິນຄ້າອີ່ຫຍັງຕ່າງໆ ໃນຊ່ວງໜ້າແລ້ງນີ້ກໍຖືວ່າສະດວກສະບາຍ. ອັນນີ້ຄືການພັດທະນາໃນແຕ່ລະປີ ແຕ່ລະປີໄປ ເຮົາກໍຈະໄດ້ເຫັນຄວາມແຕກຕ່າງຫຼາຍສິ່ງຕໍ່ຫຼາຍຢ່າງ ທີ່ບ່າວຕຸກນຳເອົາຮູບພາບບັນຍາກາດ ລວມເຖິງບັນຍາກາດວິຖີຊີວິດ ລວມເຖິງນີ້ແຫຼະ ທຳມະຊາດຢູ່ໃນເຂດຈຸດສຸມຜາບັງ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເອົ້າ ກໍຫວັງວ່າຄລິບວິດີໂອຂອງບ່າວຕຸກນີ້ຈະແບ່ງປັນຄວາມສຸກໃຫ້ກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ບໍ່ໜ້ອຍກໍຫຼາຍທ່ານຜູ້ຊົມ. ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ບ່າວຕຸກ ແລະ ທີມງານຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.